ຄຳຄູນເດີ ຄຳຫຼ້າເດີ ຄຳຄູນເດີເນາະ ຕັ້ງເສົາເຮືອນເສົາຊານມື້ນີ້ພີ່ນ້ອງເອີຍ ຢູ່ດີມີແຮງ ຢູ່ຊຸ່ມກິນເຢັນບາດນີ້ເນາະ ມີແຕ່ສິ່ງດີໆເຂົ້າມາບາດນີ້ ໂທ້ ພີ່ນ້ອງເອີຍ ຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເນາະ ໂທ້ ນ້ຳເຕັມຂຸມພີ່ນ້ອງເອີຍ ມີແຕ່ວ່າໄປຫາອາບນ້ຳອາບໃນຊະກ່ອນເນາະ ພີ່ນ້ອງເອີຍ ເພິ່ນປຽກແລ້ວເດ້ນີ້ ດຽວບ່າວແສງກໍຊິລົງຄລິບໃຫ້ພີ່ນ້ອງເບິ່ງ ເພິ່ນເບິ່ງກ່ອນເນາະ ຈັ່ງໃດກໍເອົາເຈົ້າ ຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ ທີ່ວ່າສັ່ງເຄື່ອງສັ່ງຂອງມາໃນມື້ນີ້ ແຕ່ວ່າຍັງບໍ່ທັນໄດ້ມາເບິດເດີ ຍັງແຮ່ກັບຊາຍ ເອົາ ຂອບມຸກຂອບໃຈເພິ່ນແດ່ ຢູ່ດີມີແຮງ ພີ່ເດຊີ້ເນາະ ເອື້ອຍເດຊີ້ ນອນຕາໄດ້ 90,000 ນອນຕື່ນກໍໄດ້ແສນ ແບມືມາໄດ້ຄຳມີແກ້ວເດີ ອາຍຸໝັ້ນຍືນເປັນຕໍ່ໄປ ໂດຍ ໃຊ່ເດີ ສາທຸ ໂດຍ ໂດຍ ເອົາ ພີ່ນ້ອງ ດີມຸກດີໃຈ ເອົາ ພີ່ນ້ອງເອີຍເນາະ ຝົນຕົກໄດ໋ພີ່ນ້ອງເອີຍ ຜູ້ເພິ່ນກຳລັງ ທາງເອື້ອຍຫວຽດເພິ່ນກຳລັງເມືອເນາະ ມາດ່ວນນີ້ດອກເນາະ ມື້ນີ້ເນາະ ເອົາມື້ນີ້ເລີຍນີ້ເນາະ ໂຕ ຊຸ່ມເຢັນຈົນປຽກ ຊຸ່ມເຢັນແຮງອີ່ຫຼີພີ່ນ້ອງເອີຍ ປຽກຕິ ຕອນແລກວ່າມື້ອື່ນເນາະ ມື້ນີ້ເລີຍບາດນີ້ ໂທ້. ເອົາ ພີ່ນ້ອງເອີຍເນາະ ຝົນຕົກໄດ໋ພີ່ນ້ອງເອີຍ ຜູ້ເພິ່ນກຳລັງ ທາງເອື້ອຍຫວຽດເພິ່ນກຳລັງເມືອເນາະ ມາ ພີ່ນ້ອງເອີຍເນາະ ຂໍໂທດຂໍອະໄພຫຼາຍໆ ທາງບ່າວແສນກະມາຊ້າແດ່ມື້ນີ້ພີ່ນ້ອງເອີຍເນາະ ມາອີກບາດນີ້ໂລດ ໂອ້ໂທ້ ຕັ້ງເສົາແລ້ວໄດ໋ພີ່ນ້ອງເອີຍເນາະ ຕອນແລກວ່າມື້ໃດວະ ມື້ອື່ນເນາະ ຕອນແລກວ່າມື້ອື່ນພີ່ນ້ອງເອີຍເນາະ ພວກໃສ່ເພິ່ນ ມື້ນີ້ເນາະ ຕັ້ງມື້ນີ້ເລີຍອັນນີ້ພີ່ນ້ອງເອີຍ ໂທ້ ດ່ວນ ດ່ວນອີ່ຫຼີພີ່ນ້ອງເອີຍເນາະ ດ່ວນ ດ່ວນອີ່ຫຼີເນາະ ພີ່ນ້ອງເອີຍ ເອົ້າ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນບ້ານເຮົາອີກແລ້ວພີ່ນ້ອງເອີຍເນາະ ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍ ທາງບ່າວແສນກະເດີນທາງເຂົ້າມາອັບເດດເບິ່ງເຮືອນຊານຂອງທາງບ່າວຄຳຫຼ້າເພິ່ນຄືເກົ່າພີ່ນ້ອງເອີຍເນາະ ມາກະເພິ່ນໄດ້ຕັ້ງຊົມຕັ້ງເສົາໄວ້ແລ້ວພີ່ນ້ອງເອີຍ ຖືວ່າລວດເລັວ ໄວດີເນາະມື້ນີ້ ປາດໂທ້ ໄວດີລໍພີ່ນ້ອງ ຄັກແນ່ອີ່ຫຼີເນາະ ໄປ ດຽວເຮົາໄປອັບເດດເບິ່ງພີ່ນ້ອງເອີຍເນາະ ເປັນຈັ່ງໃດ ເອົາ ມາໃສແມ່ນັ້ນ ໂອ້ຍ ບໍ່ນຸ່ງບໍ່ໜ້ວຍຢູ່ນີ້ເນາະ ໂອ້ຍ ຈະແມ່ນເນາະ ເຫັນແລ້ວ ລ້ຽງຫຼາຍໂຕໂພດ ພີ່ນ້ອງເອີຍເນາະ ຝົນກະຕົກເດີພີ່ນ້ອງເດີ ຕົກຄັກຕົກແນ່ຝົນກະໄດ້ເນາະ ບ່າວແສນຍັງຍ່າງໄປພຸ້ນບໍ່ໄດ້ພີ່ນ້ອງເອີຍ ເພາະວ່າຝົນຕົກ ບໍ່ມີໃຜຖົມເນາະ ໂອ້ ທາງຊ່າງເພິ່ນໄດ້ຍໍເສົາແລ້ວພີ່ນ້ອງເອີຍ ເຮືອນບ່າວຄຳຫຼ້າເນາະ ເພິ່ນຍໍເສົາເປັນທີ່ຮຽບຮ້ອຍແລ້ວບາດນີ້ພີ່ນ້ອງເອີຍເນາະ ຍໍເສົາສອງຕົ້ນ ບ່າວແສນກະສັ່ງປູນມາເນາະ ສັ່ງປູນເຂົ້າມາກັບເຫຼັກພີ່ນ້ອງເອີຍ ມື້ນີ້ກະໄດ້ ກັບບລັອກເນາະ ປູນບລັອກພີ່ນ້ອງເອີຍ ຜູ້ໃດດຽວ ມື້ອື່ນຈັ່ງຊິແວະຈ່າຍເງິນເພິ່ນ ຫຼືວ່າຂາເມືອເນາະ ເພິ່ນກະເມືອແລ້ວ ມື້ກີ້ນີ້ກະໄດ້ພີ່ນ້ອງເອີຍ ມາເກືອບບໍ່ທ່ວງບໍ່ທັນ ກໍເພິ່ນຊິມາສົ່ງຊ້ານະ ກະຄືເພິ່ນຖ້າປູນພີ່ນ້ອງເອີຍເນາະ ເພິ່ນຖ້າທາງ ເພິ່ນມາສົ່ງປູນ ປູນຂຽວເພິ່ນເບິດແຫຼະ ບາດນີ້ເພິ່ນຍັງຖ້າ ແລ້ວກະເລີຍເຂົ້າມາຊ້າແດ່ ປົກກະຕິກະຊິເຂົ້າມາຕັ້ງແຕ່ເຊົ້າພຸ້ນແຫຼະ ແລ້ວພໍດີວ່າປູນເບິດ ປູນໃນຮ້ານເພິ່ນເບິດນະ ກະເລີຍລໍຖ້າພີ່ນ້ອງເອີຍ ເພາະວ່າເຮົາກະຖ້າຢູ່ເນາະ ເຮົາກະໄດ້ສັ່ງນຳຮ້ານເພິ່ນແລ້ວນະພີ່ນ້ອງເອີຍ ກະເລີຍລໍຖ້າເພິ່ນ ໃຫ້ເພິ່ນເອົາມາສົ່ງພີ່ນ້ອງເອີຍເນາະ ໂຕ ພີ່ນ້ອງເອີຍເນາະ ຝົນຕົກຝົນດິນ ຝົນຕົກກະບໍ່ໄດ້ຢູ່ພີ່ນ້ອງເອີຍ ໂອ້ ໂຕ ລຸຍລໍນີ້ເນາະ ພາກັນແຂ່ງຝົນເຮັດເລີຍພີ່ນ້ອງເອີຍ ຄັກແນ່ດີລໍບາດນີ້ເນາະ ວ່າແສນຊິຍ່າງໄປພຸ້ນ ບາດຍ່າງໄປບໍ່ໄດ້ ບໍ່ໄດ້ເອົາຄັນຈ້ອງມາພີ່ນ້ອງເອີຍ ອ້າຍເນາະ ບໍ່ໄດ້ຍ່າງເຂົ້າໄປຫາເພິ່ນຊ້ຳບາດນີ້ ເຮັດຈັ່ງໃດບາດນີ້ພີ່ນ້ອງເອີຍ ຄັນຈ້ອງກະບໍ່ໄດ້ເອົາມາບາດນີ້ ໂອ້ຍເນາະ. ພີ່ນ້ອງເອີຍ ເອົາ ສະບາຍດີເດີນ້ອງໄລລາ ພີ່ນ້ອງເອີຍ ເອົາຈິນມາຈ້ອງເນາະ ຂອບໃຈ ຂອບໃຈນ້ອງ ຂອບໃຈຫຼາຍໆ ພີ່ນ້ອງເອີຍ ບໍ່ໄດ້ຖືກະຈ້ອງມາ ໂອ້ຍ ບາດນີ້ຕ້ອງເອົາກະຈ້ອງຕິດລົດໄວ້ໄດ້ແບບຍາມນີ້ເນາະ ຍາມຝົນເລີຍ ຂາຍກະຈ້ອງບໍ່ໄດ້ເດ້ແບບນີ້ເນາະ ໂອ້ໂຕ ໄປໆ ພີ່ນ້ອງ ໄປເບິ່ງບັນຍາກາດນຳກັນເດີພີ່ນ້ອງ ເພິ່ນ ໂອ້ ເນາະ ທຸກສິ່ງທຸກຢ່າງກໍແລ້ວເບິດແລ້ວ ເພິ່ນເອົາ ເພິ່ນຕຽມແລ້ວເບິດແລ້ວເນາະ. ອໍ ເຮັດຜະລຶກດອກນີ້ເນາະ ດ່ວນ ດ່ວນ ດ່ວນນີ້ລະເນາະ. ໂອ້ ສະບາຍດີ ສະບາຍດີເດີເນາະ ສະບາຍດີ. ສ່ວນນີ້ເທົ່າໃດກໍ ນີ້ຈັກເສົາວະ? ນີ້ອີກ ອີກເຈັດເສົາ ຈົ່ງໄວ້ໃຫ້ບໍ່ແສນ. ບໍ່ຢ້ານດອກ ຊ່ຳນີ້ນະ ຂ້ອຍຍົກຜູ້ດຽວກໍໄດ້ ລົງໂທດກໍໄດ້. ເຈັດເສົາຈົ່ງໄວ້ໃຫ້ບໍ່ແສນ ພີ່ນ້ອງເອີຍ. ເວລາກະແບບບີບບັງຄັບອີກແລ້ວເນາະ ແບບບີບບັງຄັບກັນອີ່ຫຼີເວລາກະ ມີແຮງແລ້ວບັດນີ້ນະ ເຮັດຫຍັງນຳກໍຊິບໍ່ທັນ. ກັບເລີຍບໍ່? ໂອເຄ ໂອເຄ ເອົາ ຂອບໃຈຫຼາຍໆ ແລ້ວກໍມາຊ່ອຍພີ່ນ້ອງເອີຍ ລາວກໍໄດ້ມາຍົກມາຍໍປູນເສົາຊ່ອຍ ພໍ່ບ່າວຊົງເດີພີ່ນ້ອງເດີເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ. ຕອນນີ້ບໍ່? 4 ໂມງ 4 ໂມງໄດ້ ໄປມາບາດມີແຕ່ຜູ້ຊິກັບບາດນີ້ເນາະ. ສະບາຍດີອ້າຍເດີ. ໂອ້ຍ ໂອ້ຍ ກຳລັງ ຂ້ອຍມາແຕ່ເຊົ້າອີ່ຫຼີໄດ໋ນີ້ນະ. ປົກກະຕິຂ້ອຍ 8 ໂມງໄດ້ ແຕ່ເປັນພັນຂຶ້ນກໍຍັງເຊົ້າຢູ່ ຮູ້ບໍ່ນີ້? ດີໃຈນຳ ດີໃຈນຳ ແຮງເລີຍເນາະ ແບບບໍ່ໄດ້ຖືເລີຍນະ ບາງຫຼາຍ ເອົາຕໍ່ກັນເລີຍເນາະ. ປ້ອ ມີຝົນຕົກ ເດີ ກໍມືດເທີ ຄຳລະ ແນມເບິ່ງໃດກໍມືດເດ້. ຮະ? ຄືວ່າຍິ້ມແຍ້ມຢູ່ນະ ມືດນະ. ຮະ? ເນາະ. ພີ່ນ້ອງເອີຍເນາະ ຕອນນີ້ກະເພິ່ນໄດ້ຍໍເສົາແລ້ວພີ່ນ້ອງເອີຍ. ສະບາຍດີຄຳລະ. ໂຕ ດ່ວນນີ້ດອກເນາະ ມື້ນີ້ເນາະ. ເອົາມື້ນີ້ເລີຍນີ້ເນາະ. ໂຕ ຊຸ່ມເຢັນຈົນປຽກເລີຍ. ຊຸ່ມເຢັນແຮງອີ່ຫຼີພີ່ນ້ອງເອີຍ. ປຽກຕິ. ຕອນແລກວ່າມື້ອື່ນເນາະ ມື້ນີ້ເລີຍບາດນີ້. ໂທ້ ພີ່ນ້ອງເອີຍ ຕຽມເຄື່ອງຕຽມຂອງນຳຈົນຊິບໍ່ທັນພີ່ນ້ອງເອີຍເນາະ. ເຄື່ອງກໍແບບວ່າມີອຸປະສັກເວລາ ທີ່ຈິງແລ້ວກໍອັນນັ້ນຢູ່ ແຕ່ວ່າມັນເຄື່ອງແບບວ່າປູນນ້ຳຮ້ານບັດເບິດບາດນີ້ ປູນນ້ຳຮ້ານກໍເບິດໄດ້ຖ້າພີ່ນ້ອງເອີຍເນາະ. ຄັນວ່ານັ້ນກໍໄດ້ເຮັດແຕ່ເຊົ້າ ໄດ້ນັ້ນຢູ່ດອກເນາະ ໄດ້ ດ່ວນດີເນາະ ແບບເລັ່ງດ່ວນດີພີ່ນ້ອງເອີຍ. ບ້ານຄຳຫຼ້າເນາະ. ອໍ ຍັງເພິ່ນຊິເທຂຸມເສົາໄວ້ບໍ່? ຄຳຫຼ້າ ເພິ່ນຊິເທນີ້ບໍ່? ເທແລ້ວກໍເຮົາກໍເອົາແນວມາປົກໄວ້ກໍໄດ້ ປົກໄວ້ກໍແຫ້ງຄືເກົ່າ. ເພິ່ນໄດ້ປູນ ເພິ່ນມາສົ່ງຄົບເບິດແລ້ວບໍ່? ຄົບເບິດແລ້ວ 10 ສອບ 10 ສອບ. ແລ້ວກໍບລັອກ ເຫຼັກບໍ່? ເຫຼັກເດ້ຈ້ະ. ເຫຼັກ ແລ້ວກໍກັບບລັອກເນາະ. ຍັງແຕ່ອັນນັ້ນບາດນີ້ ແຮ່ຊາຍ ແຮ່ຊາຍຄືຊິເປັນມື້ໃໝ່ພຸ້ນແຫຼະ. ກັບໄມ້ເຂົາ. ຮະ? ຮະ? ໄມ້ນີ້ບໍ່ໄດ້ເອົາແລ້ວບາດນີ້. ຮະ? ໄປຕີໄມ້ແບບເລີຍ. ຮະ? ວ່າຊິຕີເອົາ ຕີໄມ້ແບບເລີຍ. ຕີໄມ້ແບບໄວ້ ໄມ້ໃຜນີ້ນະ? ໄມ້ເຂົາເຈົ້າຊື້. ເພິ່ນນັ້ນບໍ່ ເທົ່າໃດ ເພິ່ນຂາຍບໍ່ ຫຼືວ່າຈັ່ງໃດ? ບໍ່ຮູ້. ຮະ? ໄຜກໍຢູ່ພຸ້ນຢູ່. ເພາະວ່າຕອນແລກວ່າບໍ່ແສນວ່າຊິສັ່ງມາຢູ່ ບັດນີ້ໂທມາຖາມທາງຊ່າງ ເພິ່ນວ່າບໍ່ເອົາກໍໄດ້ວ່າຊັ້ນນະ ກໍເລີຍວ່າເອົາ ເພິ່ນວ່າເອົາໂຕນີ້ເລີຍ ແລ້ວກໍເອົາແລ້ວ. ຈັກແຜ່ນວະ ນ້ອງສະຫຼາດ ຈັກແຜ່ນ? ຕອນແລກວ່າຊິເອົາຢູ່. ຝົນຕົກ ຝົນຕົກ ພີ່ນ້ອງເອີຍເນາະ. ແປດແຜ່ນບໍ່? ແປດແຜ່ນ. ຄັກແນ່ດີດອກ. ປູນເຮົາເຂົ້າໄວ້ໃສນະ? ໄປພຸ້ນ. ໂອ້ ຮະ? ເອີ ໄວ້ພຸ້ນບໍ່? ເອີ ໂດຍ. ທາງຊ່າງເພິ່ນກໍກຳລັງເທຕີນເສົາໄວ້ ເພາະວ່າມື້ນີ້ຊິໄດ້ມາຍໍໃຫ້ມັນແລ້ວມື້ນີ້ເນາະ. ຫາມເຂົ້າ ຫາມ ຜູ້ ເຂົ້າຜູ້ ໄປເຂົ້າ ເຂົ້າຊົນໄປ. ໂອ້ ນີ້ຝົນຕົກນະ. ໂອ້ ໂພດໂພຢູ່ນີ້ ກາຍວ່າຊຸ່ມເຢັນ ຕົວປຽກ. ເອີ ຕົວປຽກຕິ ກາຍວ່າຊຸ່ມເຢັນຕິ. ໄປເກົາກ້ວຍ ໄປເກົາກ້ວຍ ໃສ່ຕັງນີ້ແຫຼະ. ຊຸ່ມເຢັນບໍ່ຊຸ່ມເຢັນກໍຈົນປຽກພຸ້ນເດ້ຕິ. ແບບຊີ້ແຫຼະ ຄັກແລ້ວແບບຊີ້ນະ. ອໍ ພີ່ນ້ອງເອີຍ ເຮືອນຄຳຫຼ້າແລ້ວເນາະ. ນຸບເລີຍ ທາງບ່າວວຽງກັບຕຸສິດເພິ່ນເມືອແລ້ວເນາະ. ເອົາອີກບໍ່? ອ້າຍ ເປັນຈັ່ງໃດ ຄືວ່າຍໍມື້ນີ້ ຄຸຍກັນວານນີ້ ຄືຍັງວ່າມື້ອື່ນ ຄືປ່ຽນແຜນບັດນີ້? ມື້ອື່ນເປັນມື້ວັນສິນ. ເອົ້າ ແມ່ນບໍ່? ແມ່ນ. ເອີ ກໍເລີຍເລັ່ງມື້ນີ້ເລີຍ. ຈັ່ງໃດກໍຕ້ອງໃຫ້ໄລ່ມື້ນີ້ນະເນາະ. ໃຫ້ໄດ້ມື້ 13 ຄ່ຳ ເພິ່ນແນ່ວ່າຈະເອົາມື້ 13 ຄ່ຳຢູ່ແລ້ວ. ເອີ ແລ້ວຄືເບິ່ງທີມແລ້ວມັນຖືກເປັນ ບໍ່ໄດ້ກໍມັນພໍໄລ່ຢູ່ເນາະ ພໍເລັ່ງມື້ໄລ່ກໍເລີຍເອົາເລີຍ. ເອົາເລີຍ ເອົາມື້ນີ້ເລີຍ. ເອີ ນີ້ແມ່ນວ່າເບິ່ງກັນແຕ່ຕົ້ນນະ ບໍ່ເບິ່ງກໍບໍ່ໃຊ່ ຝົນຕົກຢູ່. ເບິ່ງແຕ່ຕົ້ນນະ ແມ່ນດຶກແຕ່ເຊົ້າພຸ້ນ. ເອີ ເລື່ອງເທ ເລື່ອງປູນນະ ຖືວ່າຊິເອົາຂອງນ້ອງສະຫຼາກ່ອນເດ້. ມື້ນີ້ກໍຍັງເອົາຂອງນ້ອງສະຫຼາກ່ອນ. ບໍ່ ແສງກໍໂທຄຸຍກັນກັບເພິ່ນຕັ້ງແຕ່ວານນີ້ພຸ້ນ. ວານນີ້ເພິ່ນວ່າຖ້າປູນກ່ອນວ່າຊັ້ນນະ. ເອີ ຖ້າປູນ ເພິ່ນບອກວ່າ ເພິ່ນວ່າບໍ່ທັນໄດ້ມາ ບັດນີ້ປູນເພິ່ນມາສົ່ງກັນວ່າໃນບ້ານເພິ່ນເອງຫັ້ນນະ ປູນຍັງບໍ່ທັນມາລາວວ່າ. ເອີ ກໍເລີຍໄດ້ຖ້າກ່ອນ. ຫຼາຍບໍ່? ຮະ? ຫຼາຍບໍ່? ເປັນຫີນເດ້. ຖືວ່າງາມພີ່ນ້ອງເອີຍເນາະ. ອໍ ໂທ້ ຄັກໆໆໆ ຍັບຂຶ້ນມາພີ້ອີກບໍ່ອ້າຍ? ແມ່ນ. ເອີ ຍັບຂຶ້ນມາພີ້ອີກໜ້ອຍໜຶ່ງພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕອນນີ້ກະເພິ່ນໄດ້ຍໍເສົາແລ້ວພີ່ນ້ອງເອີຍ. ສະບາຍດີຄຳລະ ແບບປະສົມປູນໄດ້ເລີຍເນາະ. ເພິ່ນປະສົມປູນໄດ້ເລີຍນີ້ ຄັກອີ່ຫຼີນີ້. ເຕີມເອງເດ້ເນາະ. ເອີ ບໍ່ພໍເລີຍ. ໂອ້ ຄັນຈ້ອງກະຮົ່ວບາດນີ້ເນາະ ຄັນຈ້ອງນ້ອງຊາລາກະຮົ່ວບາດນີ້ພີ່ນ້ອງເອີຍ. ໂອ້ໂທ້ ບັນຍາກາດຝົນຕົກເດີພີ່ນ້ອງເອີຍ. ອໍ ໂທ້ ບັນຫານີ້ມາປົກມາບັງໄວ້ບາດນີ້ ແຮງແທ້ນີ້. ເອົາລ່ະ ໄປແຊມຊົນຢູ່ພຸ້ນກ່ອນເດີ ຊົນຢູ່ພຸ້ນກ່ອນ ພຸ້ນໆໆ ທາງຫ້ອງນ້ຳພຸ້ນ. ໂອ້ ບໍ່ໄຫວ ບໍ່ໄຫວ. ອໍ ໂທ້ ເຂົາເຈົ້າກໍເອົາບໍ່ຢູ່ພີ່ນ້ອງເອີຍເນາະ. ເອີ ແນ່ຢູ່ດອກພີ່ນ້ອງເອີຍ. ໂອ້ ແຮງອີ່ຫຼີນີ້. ໂອ້ ວ່າແຮງພີ່ນ້ອງເອີຍ ແບບບໍ່ຮ້ອນເລີຍເນາະ ແບບບໍ່ຮ້ອນເລີຍຫວາ. ເອີ ເອີ ນ້ອງຊາຍຫຼ້າພີ່ນ້ອງເອີຍ ແຈ້ງຝົນເຮັດເລີຍ. ອໍ ໂອ້ ພີ່ນ້ອງເອີຍເນາະ ໂຕ ພີ່ນ້ອງເອີຍ ຕົກແຮງອີ່ຫຼີເນາະ ອ້າຍເນາະ ແຮງຈົນແບບ ປ້າໂຕ ພີ່ນ້ອງເອີຍ. ຍັງດີແຕ່ວ່າໄດ້ຕັ້ງເສົາໄວ້ແລ້ວເນາະ. ຄ້ຳຄູນ ຄ້ຳຄູນ ພີ່ນ້ອງເອີຍເນາະ. ຄ້ຳຄູນເດີເນາະ ຄ້ຳຄູນເຮືອນໃໝ່ຂອງທາງຄຳຫຼ້າ ພີ່ນ້ອງເອີຍ ໄດ້ລຸກໄດ້ຕັ້ງເສົາຂຶ້ນເປັນທີ່ຮຽບຮ້ອຍແລ້ວເນາະ ສອງເສົາ ເສົາເອກເສົາໂທ ພີ່ນ້ອງເອີຍເນາະ. ມີແຕ່ຍັງອີກເຈັດບໍ່ ເຈັດ ແປດ ເກົ້າ ຍັງອີກເຈັດເສົາ ພີ່ນ້ອງເອີຍເນາະ. ຍັງພຸ້ນແຫຼະມື້ອື່ນ ຕອນນີ້ເພິ່ນກຳລັງເທໄວ້ຢູ່ເນາະ ເທຂຸມເສົາໄວ້ແລ້ວ ພີ່ນ້ອງເອີຍ. ເອົາ ບໍ່ລີ້ຢູ່ຫ້ອງນ້ຳບໍ່ແຊນກໍໄດ້ເນາະ. ເພາະວ່າຝົນຕົກແຮງຕອນນີ້ກໍໄດ້ ບັນຍາກາດເນາະ. ໂອ້ຍ ໂຄດເລີຍນີ້ຄຳຫຼ້າ ເຮີ້ຍ ເອົາກະຈ້ອງໄວ້ໃຫ້ຂ້ອຍເດີ ພຸ້ນນະ ກະຈ້ອງເອົາໄປ. ໂອ້ຍ ແຮງຄັກແຮງແນ່ອີ່ຫຼີ ພີ່ນ້ອງເອີຍເນາະ. ໄຫວບໍ່ນີ້ເນາະ? ໄປທາງໃດບໍ່ໄດ້ເລີຍ. ລູກຊາຍບໍ່ໃຫ້ເລີຍ. ໂອ້ຍ ລູກຊາຍເອົາໄວ້ລາວອີກແລ້ວ. ໂຕ ແຮງຝົນເດີ ຈັກໜ້ອຍເປັນຫວັດອີກແລ້ວຫາມ ເປັນຫວັດອີກແລ້ວຫາ. ເອົາກຸບ ເອົາກຸບ ໂທ້ ໂພດໂພ ພີ່ນ້ອງເອີຍເນາະ. ສະບາຍ ສະບາຍມາກ ເມື່ອຍ ເມື່ອຍ. ໂທ້ ຄຳຫຼ້າເຫັນແລ້ວບາດນີ້ເນາະ ຊຸ່ມເຢັນຄັກອີ່ຫຼີ ມື້ຈົບມື້ງາມອີ່ຫຼີມື້ນີ້ເນາະ. ໂທ້ ເອົາ ພີ່ນ້ອງເອີຍເນາະ ຈັ່ງໃດກະຄ້ຳຄູນເດີ ຄຳຫຼ້າເດີ ຄ້ຳຄູນເດີເນາະ. ຕັ້ງເສົາເຮືອນເສົາຊານມື້ນີ້ ພີ່ນ້ອງເອີຍ ຢູ່ດີມີແຮງ ຢູ່ຊຸ່ມກິນເຢັນບາດນີ້ເນາະ. ມີແຕ່ສິ່ງດີໆເຂົ້າມາບາດນີ້. ໂທ້ ພີ່ນ້ອງເອີຍ ຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເນາະ. ມື້ນີ້ກະແມ່ນທາງເພິ່ນມາສົ່ງເຄື່ອງຢູ່ ພີ່ນ້ອງເອີຍເນາະ. ເຄື່ອງເປັນພວກປູນ ປູນ 10 ສອບ ເຫຼັກ ແລ້ວກະບລັອກເນາະ. ຍັງເຫຼືອແຕ່ແຮ່ຊາຍ ເຫຼືອແຕ່ແຮ່ຊາຍ ພີ່ນ້ອງເອີຍ. ພຸ້ນແຫຼະ ມື້ມັນແດດພຸ້ນແຫຼະເນາະ. ທາງອ້າຍເພິ່ນກະມາບຸກໃຫ້ຈົນທັນເວລາພໍດີ ມື້ນີ້ກະໄດ້ເນາະ. ພໍດີມາບຸກໃຫ້ຈົນທັນເວລາ ພີ່ນ້ອງ. ຕອນແລກຄຸຍກັນວ່າມື້ອື່ນເນາະ ມື້ແຕ່ເຊົ້າວ່າ ແລ້ວວ່າໃຊ່ ຈັ່ງວ່າ ເອົ້າ ຈັ່ງວ່າແບບວ່າບໍ່ໄດ້ນັ້ນປານໃດນະ ແລ້ວວ່າເຫັນຍຸກມື້ນີ້ເລີຍ. ຕົວະແລ້ວມື້ອື່ນບັດມັນບໍ່ນັ້ນເນາະ. ມີແຕ່ເຮົາໄດ້ມື້ນີ້ກໍຖືວ່າໂອເຄແລ້ວພີ່ນ້ອງ ບໍ່ເປັນຫຍັງເນາະ. ກໍມື້ແຮງມື້ຈົບມື້ງາມຄັກແຫຼະມື້ນີ້ກໍໄດ້. ໂອ້ ຫັ້ນ ຫ້ວຍເດ້ ນ້ຳເຕັມຂຸມໃໝ່ເລີຍບາດນີ້. ຫາບໍ່ເປັນຫຍັງແລ້ວ ປູນໃນນີ້ນະ ບໍ່ໄດ້ ຮອດເວລາມັນກໍແຂງຄືເກົ່າແລ້ວນີ້ນະ. ມື່ນສະບາຍມາກ ບໍ່ໄດ້ຕັກນ້ຳ ເອົາປູນເທເລີຍ. ແມ່ນ ເອົາປະສົມປູນແລ້ວກໍເທລົງໄປເລີຍ ເທເລີຍ. ພີ່ນ້ອງເອີຍເນາະ ຕົກມາຖືວ່າແຮງອີກດຽວເລີຍ ແຮງບາດດຽວເລີຍ. ຄັນຊິຫຼາຍນ້ຳເນາະ ຫຼາຍ ໆ ແຖວໂນ້ນຍັງມີແຕ່ນ້ຳ. ອໍ ເພາະວ່າມັນບໍ່ໄດ້ຕົກຫຼາຍມື້ເນາະ ເນາະ. ມັນລະຕົກບາດນີ້ພີ່ນ້ອງເອີຍ. ໄປ ດຽວໄປເບິ່ງຂຸມຢູ່ຫາ ໄດ້ບໍ່ອ້າຍ? ຢູ່ຫາ ໃຊ່ບໍ່? ໂອ້ ເຕັມເລີຍອ້າຍເອີຍ. ຮະ ໂອ້ໂຫ ນ້ຳເຕັມຂຸມພີ່ນ້ອງເອີຍເນາະ ເດີ ໂຕ ນ້ຳເຕັມຂຸມພີ່ນ້ອງເອີຍ. ສະປາເດີຄຳຫຼ້າ ແລ້ວສະປາ ຫາກແຂງຄືເກົ່າໄດ໋ປູນນະ ມັນຢູ່ພື້ນຢູ່ ຮອດເວລາມັນກໍແຂງຄືເກົ່າໄດ໋ ມັນຢູ່ ເພາະວ່າມັນຢູ່ພື້ນພຸ້ນເດ້ເນາະ ອ້າຍເນາະ ມັນຢູ່ພື້ນ ຮອດເວລາມັນນະ ຄະແນນເຮົາຈະຕ້ອງມັນໄດ໋ ຄັນຄືຕອນນີ້ບໍ່ເປັນຫຍັງຕອນນີ້ ຄັນຄື ມັນຜ່ານໄປ 24 ຊົ່ວໂມງມັນກະຮຽບຮ້ອຍ ແຂງຄືເກົ່າ. ເຮົາບໍ່ໄດ້ກົດໄມ້ ເຮົາບໍ່ໄດ້ຕ້ອງ ເຮົາບໍ່ໄດ້ຂະຫຍັບຂະເຫຍື້ອນມັນເດ້ນ້ອຍ ມັນກະແຂງຄືເກົ່າ. ມື້ອື່ນຊິມາ ເຮົາມາກໍຖືວ່າຍໍໄດ້ເລີຍ. ໂອ້ ຄັກໆໆ ໃຫ້ຄຳຫຼ້າ ອັນນັ້ນເຫຼັກນະ ມາເບິ່ງຢູ່ຫະ ພາ FC ເພິ່ນມາເບິ່ງຢູ່. ແລ້ວຫາອາບນ້ຳເດີ ຈັກໜ່ອຍເດີ ຄຳຫຼ້າເດີ ຈັກໜ່ອຍເປັນຫວັດເປັນໄອເດ້. ອ້າວ ໄດ້ ພາກັນຜິງໄຟທາງນັ້ນເນາະ. ໄດ້ຫຍັງລະກິນມື້ນີ້ຄຳຫຼ້າ? ປີ້ງໄກ່ຕຸສິດ. ອໍ ປີ້ງໄກ່. ໂດຍ ຊື້ມາ ສາມໂຕ ເຈົ້າໄດ້ຊິກິນເນາະ. ມື້ອື່ນ ຮະ ມື້ອື່ນກໍມີອີກບໍ່? ຊອຍຈຸ ມື້ຊອຍຈຸ. ໂອ້ ມື້ຂ້ອຍຕ້ອງມາແຕ່ເຊົ້າໄດ໋ ມື້ນີ້ຢາ ມື້ຂ້ອຍຕ້ອງມາແຕ່ເຊົ້າໄດ໋ ມື້ນີ້ ວ່າກໍບໍ່ໄດ້ກິນເດ້ເນາະ. ອໍ ນີ້ບໍ່ເຫຼັກຄຳຫຼ້າ ນີ້ເດ້ເຫຼັກພີ່ນ້ອງເອີຍເນາະ. ເຫຼັກເດີ ນີ້ເດີພີ່ນ້ອງເດີ. ເຫຼັກໃຫຍ່ນະ 20 ເຊັນ ໂຕນີ້ເຫຼັກນີ້ 10 ເຊັນ. ປູນເຈົ້າແບກໄວ້ພຸ້ນແລ້ວແມ່ນບໍ່? ປູນຍັງເກົ້າສອບ ເອົານັ້ນສອບໜຶ່ງ. ໃສ່ເບິດຈັກສອບແລ້ວ? ໃສ່ສອບໜຶ່ງ ໃສ່ສອບໜຶ່ງ ແທນເຂົາອີກສອບໜຶ່ງ. ອໍ ໃສ່ສອງ ໃສ່ສອງບໍ່? ໂດຍ. ເອົາປູນໃຜມາກ່ອນເນາະ? ປູນນ້ອງສະຫຼະ. ອໍ ເອົາແທນເພິ່ນແລ້ວແມ່ນບໍ່? ຍັງ ຍັງ. ໂອເຄ ໂອເຄ ເຊົ້າຕົກແລ້ວ. ໃຫ້ມັນອັນນັ້ນກ່ອນເນາະ. ໂດຍ. ໂອ້ ຄັກແລ້ວ ຄັກແລ້ວ. ເປັນຈັ່ງໃດຄວາມຮູ້ສຶກຂອງຄຳຫຼ້າ? ດີໃຈບໍ່? ໂດຍ. ດີໃຈເນາະ. ໂດຍ. ເທົ່າໃດກໍໄດ້ເຫັນເສົາຂຶ້ນ ຕັ້ງຂຶ້ນໃນຫ້ວຍເນາະ. ໂດຍ. ເອົາ ຈັ່ງໃດກໍດີໃຈນຳຫຼາຍໆເນາະ. ມັນນາເຮົາເຮັດໄດ້ຕະຫຼອດ. ເຮົາເສົາໄປຕັ້ງຢູ່ ເຄີຍ 90 ວັນ. ຄຶດໜັກຢູ່ເດ້ຕິ. ຄຶດໜັກຢູ່. ບໍ່ໄດ້ຕັ້ງມື້ ບໍ່ໄດ້ຕັ້ງມື້ ມື້ຮືນີ້ຖືວ່າວັນນັ້ນ 90 ວັນບໍ່? ຄຳຫຼ້າຄຶດໜັກເລີຍພີ່ນ້ອງເອີຍເນາະ. ເອີຍ ເອົາ ມີແຕ່ວ່າໄປຫາອາບນ້ຳອາບໃນຊະກ່ອນເນາະພີ່ນ້ອງເອີຍ. ເພິ່ນປຽກແລ້ວເດ້ນີ້ ດຽວບ່າວແສງກໍຊິລົງຄລິບໃຫ້ພີ່ນ້ອງເບິ່ງ ເພິ່ນເບິ່ງກ່ອນເນາະ. ຈັ່ງໃດກໍເອົາເຈົ້າ ຂອບຂອບໃຈ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ ທີ່ວ່າສັ່ງເຄື່ອງສັ່ງຂອງມາໃນມື້ນີ້ ແຕ່ວ່າຍັງບໍ່ທັນໄດ້ມາເບິດເດີ ຍັງແຮ່ກັບຊາຍ. ເອົາ ຂອບໃຈເພິ່ນແດ່. ຢູ່ດີມີແຮງ. ພີ່ເດຊີເນາະ ເອື້ອຍເດຊີ. ນອນຈັບເຈົ້າໝື່ນ ນອນຕື່ນເຈົ້າໄດ້ແສນ ແບບນີ້ມາໄດ້ຄຳມີແກ້ວເດີ ອາຍຸໝັ້ນຂວັນຍືນ ເປັນຕໍ່ໄປ. ໂດຍ. ໃຊ່ເດີ. ສາທຸ. ໂດຍ ໂດຍ. ເອົາ ພີ່ນ້ອງ ດີມຸກດີໃຈນຳຫຼາຍໆເນາະ ຄຳຫຼ້າເນາະ. ໂດຍ ໂດຍ ພີ່ນ້ອງເອີຍ ໄປຊະ ເຂົ້າ ບ່າວແສງເຂົ້າຮົ່ມກ່ອນມື້ນີ້ເດີ ຄຳຫຼ້າເດີ. ຂອບໃຈ ຂອບໃຈຫຼາຍໆ ພີ່ນ້ອງເອີຍ. ມື້ນີ້ກໍສູ້ດີລໍເດ້ ສູ້ກັນກັບຝົນດີລໍ ພີ່ນ້ອງເອີຍ. ເພິ່ນກໍໄດ້ ຝົນຕົກກໍລຸຍ ຮອດມື້ງາມຍາມດີເພິ່ນເດ້ ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມເປັນກຳລັງແຮງໃຈໃຫ້ເດີເນາະ. ຝາກພໍ່ແມ່ພີ່ນ້ອງຕິດຕາມ ເຂົ້າມາເບິ່ງ ມາຊົມເບິ່ງໂຄສະນາໃຫ້ແດ່ ພີ່ນ້ອງເອີຍເນາະ. ຝາກກົດໄລກົດແຊກົດຕິດຕາມເປັນກຳລັງແຮງໃຈໃຫ້ ຂໍໃຫ້ຢູ່ດີມີແຮງເບິດທຸກທ່ານທຸກຄົນເນາະ. ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຢູ່ດີມີແຮງເບິດທຸກທ່ານທຸກຄົນເດີ ພີ່ນ້ອງເດີ. ສະບາຍດີ ພີ່ນ້ອງເອີຍ.